ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ເຮົາກະບັນຍາກາດດີ ແລະ ບັນຍາກາດໄດ້ເວລາ ບັນຍາກາດດີໆ ມື້ນີ້ພີ່ນ້ອງ ໄດ້ເວລາວ່າງ ເຮົາກໍເລີຍມາຈອບເບິ່ງປາໃນໜອງນ້ອຍໆ ໂຕນີ້. ປົກກະຕິແຕ່ລະປີຫັ້ນປາຫຼາຍເດ້ພີ່ນ້ອງ ປີນີ້ເພາະວ່າຝົນມັນຕົກ ຝົນມັນຕົກທ້າຍໆປີ ຢ້ານວ່າມັນລົງເບິດແລ້ວບໍ່ຈັກພີ່ນ້ອງ. ຄັນມັນຍັງຢູ່ ເຮົາມາສັງເກດວ່າປາມັນຫຼາຍ ມື້ອື່ນເຮົາຊິເອົາຈັກມາຈູບເອົາພີ່ນ້ອງ ຈູບເອົາໂລດເດ້ ເອົາໃຫ້ເບິດໂລດເດ້. ເພາະວ່າອີກບໍ່ດົນບໍ່ນານກະເພິ່ນປ່ອຍນ້ຳຄອງມາ ມັນກະຊິເຕັມອີກ ກະຊິບໍ່ໄດ້ກິນມັນປາຍນີ້ນ້ອງ. ແຕ່ເກົ່າມາຫຼັງຫັ້ນປາຫຼາຍສົມຄວນເດ້ພີ່ນ້ອງ. ນີ້ເຮົາກະມາສັງເກດເບິ່ງວ່າມັນຊິມີຫຼາຍຢູ່ບໍ່ ບ່ອນຫຼາຍບໍ່. ຄັນກະວ່າບໍ່ມີກໍບໍ່ຢາກຈູບແລ້ວ ເສຍນ້ຳມັນ. ມີຫຼາຍຢູ່ບໍ່? ຄືເຫັນຕີງ ນ້ຳຕີງຢູ່ໂຕ ຄືນ້ຳຄືຊິຕີງຢູ່ ຄືຢູ່ເດ້ນີ້. ໂຕໃຫຍ່ມີບໍ່ເດ້ ໂຕໃຫຍ່ນີ້. ບ່ອນຢູ່ ຫາກເຫັນແຕ່ໂຕນ້ອຍໆ ບ່ອນ ລົງເບິດແລ້ວບໍ່ ບໍ່ຢູ່ບໍ່? ໂອ້ ບ່ອນ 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 ບ່ອນ. ໂອ້ ເດ້ ເດ້ ໂຕໃຫຍ່ ໂຕໃຫຍ່. ປາຫຍັງວະໂຕນັ້ນ. ໂອ້ຍ ກ້ອງບ່າວຫົວໃຈນີ້ກໍບໍ່ຢາກແຈ້ງບໍ່ໄດ້ພີ່ນ້ອງເອີຍ ໂລແຮງ ຄົນກໍໂລ ໂທລະສັບກໍໂລ ມີແຕ່ແນວໂລໆ ມາໃສ່ກັນ. ໂອ້ຍເນາະ ຊິຖືກເລກຫົກໂຕຈັກ 8 ຕື້ນີ້ເດ້ ຊິຊື້ເອົາເຄື່ອງງາມໆ ໃໝ່ໆ.